ຢາກລົງທຶນໃນ S&P 500 ສຳລັບຄົນລາວເນາະ ຂ້ອຍມີຄຳຕອບ. ເຫັນຫຼາຍໆທ່ານນະຄອມເມັນ ແຕ່ວ່າຂ້າພະເຈົ້າກໍບໍ່ຄ່ອຍໄດ້ມີການອັບເດດໃນປັດຈຸບັນ ເນື່ອງຈາກວ່າໄປເຮັດແນວອື່ນແດ່ ແລະກໍລົງທຶນແດ່ເນາະ ແລະກໍສອນແບບສ່ວນໂຕສ່ວນຫຼາຍ ແລະກໍບໍ່ຄ່ອຍໄດ້ມີການອັບເດດລົງໃນ TikTok ເນາະ. ສຳລັບຄົນລາວທີ່ຢາກລົງທຶນໃນຫຸ້ນຕ່າງປະເທດ ໂດຍສະເພາະແມ່ນມືໃໝ່ທີ່ຢາກລົງທຶນໃນ S&P 500 Nasdaq 100 ຫຼືຢາກຈະຊື້ໃນບໍລິສັດຫຸ້ນ ເຊັ່ນວ່າ Nvidia Apple ກໍວ່າກັນໄປ ໂດຍສະເພາະແມ່ນຊ່ວງນີ້ຖືວ່າ ໂອ້ໂຫ ໜ້າສົນໃຈຫຼາຍສຳລັບຫຸ້ນເນາະ. ຖ້າທ່ານໃດທີ່ວ່າສົນໃຈເນາະ ກໍຄືສາມາດທີ່ຈະຊື້ປຶ້ມໂຕນີ້ໄປສຶກສາ ໄປຮຽນຮູ້ຕັ້ງແຕ່ພື້ນຖານເບສິກ ຕັ້ງແຕ່ຄຳວ່າ S&P 500 ແມ່ນຫຍັງເນາະ, ຄຳວ່າຫຸ້ນແມ່ນຫຍັງ, ການທີ່ເຮົາຈະໄດ້ຮັບເງິນຈາກການລົງທຶນນີ້ແນວໃດ, ວິທີການຊື້ການຂາຍ ການຝາກການຖອນ, ຫຸ້ນຕ່າງປະເທດ ສະຫະລັດອາເມລິກາ, ຫຸ້ນຈີນ, ຫຸ້ນອອສເຕຣເລຍ, ຫຸ້ນອິນເດຍ ທຸກໆຢ່າງ ເວົ້າງ່າຍຊະ ສາມາດທີ່ຈະເບິ່ງຕາມ ແລ້ວກໍເຮັດຕາມໄດ້ເລີຍ. ນອກຈາກນັ້ນ ຂ້າພະເຈົ້າຍັງເປັນທີ່ແນະນຳ ແລະ ປຶກສາຕະຫຼອດ 1 ປີ